ຮັກລູກສິບນານ ຮັກຫຼານໝື່ນໜຶ່ງ ມີຄວາມໝາຍວ່າແນວໃດ? ເຮົາລອງມາຟັງ ແລະ ວິເຄາະພິຈາລະນາໄປນຳກັນ. ຄືລູກເນາະ, ລູກກໍຄືໝາຍເຖິງຜູ້ທີ່ເຮົາໃຫ້ກຳເນີດ, ໃຫ້ຊີວິດ, ໃຫ້ຈິດໃຈ, ໃຫ້ການລ້ຽງດູ, ໃຫ້ຄວາມຮັກ, ໃຫ້ຄວາມອົບອຸ່ນແກ່ເຂົາເນາະ. ຮັກລູກສິບນານນີ້ ໝາຍຄວາມວ່າ ແມ່ນຢູ່ວ່າເຮົາເປັນຜູ້ທີ່ວ່າໃຫ້ກຳເນີດລູກເນາະ, ລູກເກີດມາຈາກຄວາມຮັກຂອງພໍ່ກັບແມ່ ຫຼືວ່າຂອງເຮົານັ້ນ, ແຕ່ວ່າເຖິງເຮົາຊິຮັກເຂົາຫຼາຍປານໃດເນາະ, ແຕ່ເຮົາກໍຍັງມີການທີ່ແບບວ່າສັ່ງສອນເຂົາເນາະ, ສັ່ງສອນດັດນິໄສສິ່ງທີ່ມັນບໍ່ດີຂອງເຂົາອອກໄປຫັ້ນນະ, ເພື່ອທີ່ຢາກຈະໃຫ້ເຂົາເຕີບໂຕ ຫຼືວ່າເຕີບໃຫຍ່ເປັນຄົນດີໄປ. ອັນໃດທີ່ວ່າເຂົາເຮັດຜິດພາດ ຫຼືວ່າເຮັດບໍ່ດີໄປ, ເຮົາກໍຕ້ອງໄດ້ມີການລົງໂທດ, ມີການສັ່ງສອນ ຫຼືວ່າອັນໃດຖ້າວ່າເຂົາເຮັດຜິດຮ້າຍແຮງເກີນໄປ, ເຮົາກໍອາດຈະມີການລົງໂທດທີ່ວ່າສະຖານທີ່ວ່າມັນໜັກຂຶ້ນໜ້ອຍໜຶ່ງເນາະ. ອັນນັ້ນກໍຄືແບບຮັກລູກສິບນານເນາະ. ບັດນີ້ ຮັກຫຼານໝື່ນໜຶ່ງເນາະ. ຫຼານນີ້ໝາຍເຖິງອາດຈະເປັນລູກຂອງລູກພີ່ລູກນ້ອງຊະເນາະ, ລູກພີ່ລູກນ້ອງ. ຕົວຢ່າງວ່າອາຈານນີ້ເນາະ, ອາຈານດວງນີ້ເນາະ, ສົມມຸດວ່າອາຈານດວງມີເອື້ອຍເນາະ ຫຼືວ່າມີອ້າຍເນາະ, ກໍຄືໝາຍເຖິງລູກ ຫຼືວ່າລູກອ້າຍ ຫຼືວ່າລູກເອື້ອຍຂອງອາຈານດວງ ຈະເອີ້ນວ່າເປັນຫຼານແມ່ນບໍ່? ຫຼານເນາະ. ຮັກ ແຕ່ຫຼານນີ້ໝາຍເຖິງເປັນລູກພີ່ລູກນ້ອງ ເຊິ່ງວ່າເປັນພີ່ນ້ອງ ເປັນວົງຄະນະຍາດດຽວກັນ ເປັນພີ່ນ້ອງກັນ ແຕ່ວ່າບໍ່ໄດ້ແມ່ນຫຼານແທ້ໆ ທີ່ວ່າແບບເຮົາ ອາຈານກຳເນີດເອງ ເກີດເອງຫັ້ນນະເນາະ, ອັນນັ້ນເພິ່ນວ່າເປັນຫຼານ. ຫຼືອີກຢ່າງໜຶ່ງກໍຄືຫຼານຈະໝາຍເຖິງລູກຂອງລູກສາວເນາະ, ລູກຂອງລູກສາວຂອງ ຄືຍົກຕົວຢ່າງວ່າ ລູກຂອງອາຈານຫັ້ນນະ ຈະເປັນຫຼານຂອງແມ່ອາຈານ ເປັນແບບນີ້ໄປຫັ້ນນະເນາະ. ທີ່ວ່າຮັກຫຼານໝື່ນໜຶ່ງນີ້ ໝາຍຄວາມວ່າ ການທີ່ວ່າເຮົາ ຄືວ່າຫັ້ນແຫຼະ ຫຼານເນາະ, ຫຼານມັນບໍ່ແມ່ນລູກຂອງເຮົາໂດຍກົງ, ເຮົາບໍ່ໄດ້ແມ່ນຜູ້ທີ່ເບັ່ງເຂົາອອກມາ, ບໍ່ໄດ້ແມ່ນຜູ້ທີ່ກຳເນີດອອກມາ. ສະນັ້ນເວລາທີ່ເຮົາຮັກເຂົາຫັ້ນນະ ມັນຈະມີຂີດຈຳກັດໜ້ອຍໜຶ່ງເນາະ. ເຮົາຮັກເຂົາ ຮັກໄດ້ເນາະ, ເຮົາສັ່ງສອນເຂົາເຈົ້າກໍສັ່ງສອນໄດ້ແບບທຳມະດາ. ກໍລະນີຖ້າວ່າເຂົາເຮັດຜິດ ເຮັດອີ່ຫຍັງຕ່າງໆຫັ້ນນະ, ເຮົາກໍບໍ່ມີສິດທີ່ວ່າຈະໄປແບບ ຈະໄປຕົບຕີເຂົາ ຫຼືວ່າຈະໄປສັ່ງສອນເຂົາໂດຍທີ່ວ່າໃຊ້ຄຳທີ່ແບບວ່າມັນໜັກແໜ້ນ ຫຼືວ່າມັນຢາກແບບຂຶ້ນອຳນາດຄືກັບລູກຂອງເຮົາເນາະ. ເຊິ່ງເຮົາຈະຕ້ອງຮັກຫຼານແບບທະນຸຖະໜອມ ແບບຖະໜອມນ້ຳໃຈແດ່ເນາະ, ຄອຍເວົ້າຄອຍວ່າ. ຖ້າເຂົາເຮັດຜິດນຳເລັກນຳນ້ອຍ ເຮົາກໍຈະແບບບໍ່ກ້າເວົ້າກ້າວ່າຫັ້ນນະ, ບໍ່ກ້າດ່າເຂົາ, ບໍ່ກ້າສັ່ງສອນເຂົາ. ເຮົາຕ້ອງໃຫ້ແບບພໍ່ແມ່ຂອງເຂົາເປັນຜູ້ທີ່ວ່າ ເອີ້ນວ່າຫຍັງກໍ ເປັນຜູ້ທີ່ສັ່ງສອນເນາະ, ເປັນຜູ້ທີ່ສັ່ງສອນ ຫຼືວ່າເຄັ່ງກົດລະບຽບກັບເຂົາ. ແຕ່ວ່າສ່ວນເຮົາຜູ້ທີ່ເປັນນ້າ ຫຼືວ່າຜູ້ທີ່ບໍ່ໄດ້ເປັນພໍ່ແມ່ແທ້ໆຂອງເຂົາຫັ້ນນະ, ເຮົາມີພຽງແຕ່ແບບວ່າຫວັງດີເນາະ, ຫວັງດີ ແລ້ວກະໃຫ້ການບອກສອນແບບທຳມະດາໆ ແລ້ວກະທະນຸຖະໜອມເຂົາ. ເຮົາບໍ່ມີສິດທີ່ວ່າຈະໄປໃຊ້ອຳນາດ, ຈະໄປບັງຄັບ, ຈະໄປແບບສັ່ງສອນເຂົາໃນແບບທີ່ໜັກແໜ້ນຄືກັບລູກຂອງເຮົາເນາະ. ເຮົາຕ້ອງເຂົ້າໃຈວ່າລູກຂອງເຮົາກັບລູກຂອງເຂົາ ເຖິງແມ່ນວ່າເຮົາກັບພໍ່ແມ່ຂອງເຂົາອາດຈະເປັນພີ່ນ້ອງກັນທີ່ວ່າສາຍເລືອດດຽວກັນ ຫຼືວ່າເປັນພີ່ນ້ອງທີ່ວ່າສັນຈຳກັນຫັ້ນນະ, ແຕ່ວ່າເວລາທີ່ວ່າມີລູກອອກມາເນາະ, ລູກຂອງເຮົາ ລູກຂອງເຂົາ ເຮົາຈະຕ້ອງແບບລ້ຽງ ຫຼືວ່າທະນຸຖະໜອມຮັກແບບແຕກຕ່າງກັນເນາະ. ລູກຂອງເຮົາ ເຮົາອາດຈະແບບຮັກຫຼາຍຢູ່ແລ້ວ ລູກຂອງເຮົາແນ່ນອນເນາະ, ຮັກຫຼາຍ. ແຕ່ວ່າເວລາທີ່ແບບເຮົາສັ່ງສອນ ເຮົາບອກຫັ້ນນະ, ເຮົາຈະຕ້ອງໄດ້ບອກຫຼາຍ ສັ່ງສອນຫຼາຍ, ເປັນຕາຕີເຮົາກໍຕີເນາະ ເພື່ອໃຫ້ເຂົາຫຼາບເຂົາຈຳ. ແຕ່ວ່າລູກຂອງເຂົາຫັ້ນ ເຮົາຮັກໄດ້ເນາະ, ແຕ່ວ່າອາດຈະບໍ່ຫຼາຍເກີນໄປ ຍ້ອນວ່າເຂົາບໍ່ແມ່ນລູກຂອງເຮົາເນາະ. ເຮົາອາດຈະຮັກໃນອີກແບບໜຶ່ງ ໃນແບບທຳມະດາ ແລ້ວກະສັ່ງສອນ ທະນຸຖະໜອມ ບອກແບບທຳມະດາເນາະ. ແຕ່ວ່າເວລາທີ່ມີບັນຫາແທ້ໆ ເວລາທີ່ແບບເຂົາເຮັດຜິດໃຈແທ້ຫັ້ນນະ, ເຮົາກໍບໍ່ກ້າທີ່ວ່າຈະໄປສັ່ງສອນ ຫຼືວ່າໄປລົງໂທດເຂົາ. ຄືຖ້າເປັນລູກຂອງເຮົາເອງນີ້ ເຂົາເຮັດຜິດພາດນີ້ ເຮົາລົງໂທດເຂົາໄດ້ເນາະ, ເຮົາລົງໂທດໃສ່ໂທດເຂົາໄດ້ຕາມທີ່ວ່າມາດຕະການຂອງເຮົານະ, ແຕ່ວ່າກໍບໍ່ໃຫ້ ບໍ່ເຖິງແບບຕ້ອງຜິດກົດໝາຍເນາະ. ສະນັ້ນເນາະ ລູກກັບຫຼານນີ້ແມ່ນເຮົາຈະຕ້ອງໄດ້ຮັກທີ່ວ່າມັນແຕກຕ່າງກັນ, ເຮົາຈະໃຊ້ມາດຕະການຄືອັນດຽວກັນບໍ່ໄດ້ນະ ລະຫວ່າງລູກກັບຫຼານ. ເຮົາຈະຕ້ອງຮູ້ຈັກແບບມີເສັ້ນແບ່ງລະຫວ່າງຫັ້ນແຫຼະ ລູກກັບຫຼານເນາະ, ເຮົາຕ້ອງຮັກແບບໃດ ຕ້ອງຮັກຢູ່ໃນລະດັບໃດ. ຮັກລູກເຮົາຮັກແບບບໍ່ມີຂີດຈຳກັດ ແລ້ວກໍລົງໂທດແບບບໍ່ຄ່ອຍມີຂີດຈຳກັດ, ແຕ່ວ່າຮັກຫຼານເຮົາຮັກແບບມີຂີດຈຳກັດ ແລ້ວກໍຖ້າຈະລົງໂທດກໍຕ້ອງແບບມີຂີດຈຳກັດເນາະ, ຈະບໍ່ລົງໂທດເທົ່າກັບລູກຂອງເຮົາ.